ສູດເຄມີກໍຄື ເວົ້າຄືນກໍຄືເປັນສັນຍະລັກທີ່ແທນທາດດຽວ ຫຼື ທາດປະສົມກໍໄດ້ ທີ່ສະແດງເຖິງອົງປະກອບທີ່ເປັນສູດເຄມີ. ໃນນັ້ນແບ່ງອອກສາມປະເພດ ກໍຄື ສູດງ່າຍດາຍ, ສູດໂມເລກຸນ ແລະ ສູດໂຄງສ້າງ. ແລະກະວິທີການຊອກຫາສູດງ່າຍດາຍໃຫ້ຈື່ມີຢູ່ສີ່ຂັ້ນຕອນດ້ວຍກັນ. ເພິ່ນຈະໃຫ້ຂໍ້ມູນໂດຍທາງກົງ ແລະ ທາງອ້ອມ. ຖ້າທາງກົງກໍຄືໃຫ້ເປັນເປີເຊັນ ຫຼື ມວນສານ, ຖ້າໃຫ້ທາງອ້ອມໄດ້ຈາກການເຜົາໄໝ້. ຕົວທີສອງ ໄດ້ເປີເຊັນ ຫຼື ມວນສານແລ້ວມາຫານດ້ວຍມວນສານອາໂຕມຂອງມັນ ເພື່ອຈະຫາອັດຕາສ່ວນຕ່ຳສຸດເນາະ. ຕົວທີສີ່ກໍຄືເອົາຕົວເລກຕົວນ້ອຍສຸດມາຫານ. ຕົວສຸດທ້າຍກໍຄືເວລາຫານອອກມາແລ້ວ ມັນເປັນ 0.9 ໃຫ້ປັດເປັນ 1, ຖ້າ 0.1 ໃຫ້ປັດເປັນ 0. ແຕ່ຖ້າຫານອອກມາຢູ່ໃນສາມກໍລະນີ ກໍຄືຕົວນີ້ນີ້, ຖ້າໃນກໍລະນີສາມກໍລະນີກໍຄືຕົວນີ້ນີ້ ໃຫ້ ຖ້າໃນກໍລະນີຫານອອກມາແລ້ວເປັນ 0.5 ຄູນ 2, 0.33 ຄູນ 3, 0.25 ຄູນ 4 ອັນນີ້ເງື່ອນໄຂທີ່ຈະຕ້ອງຄຳນຶງເຖິງ. ແລະກະການຊອກຫາສູດໂມເລກຸນ, ຊອກຫາສູດໂມເລກຸນກໍຄື ຕ້ອງເຂົ້າໃຈສະເໝີວ່າສູດໂມເລກຸນເທົ່າກັບສູດງ່າຍດາຍຄູນ n ແມ່ນບໍ່ ລິນລະດາ? ຄູນ n ແລະ ສູດໂມເລກຸນເທົ່າກັບມວນສານໂມເລກຸນບໍ່? ເທົ່າ. ໂອເຄ n ເຂົາເອີ້ນວ່າເປັນຈຳນວນອາໂຕມຂອງທາດໃດໜຶ່ງເນາະ ຫຼື ທີ່ເປັນຈຳນວນເຕັມນະ, ຕົວນີ້ເປັນຈຳນວນເຕັມນະ ບໍ່ແມ່ນຈຳນວນອັນເລກຈຸດເນາະ. ແລ້ວກໍມີຕົວຢ່າງໃຫ້ແຕ່ລະອັນ. ອັນນີ້ອາຈານຈະມາຕໍ່ຕົວຢ່າງສີ່ເລີຍເນາະ, ຕົວຢ່າງທີສີ່ເລີຍ ແມ່ນວ່າຕົວຢ່າງຫ້າເນາະ. ໂອເຄ ໃນຕົວຢ່າງຫ້າ ເຮົາມາເບິ່ງຕົວຢ່າງຫ້ານຳກັນ. ໃນນີ້ເພິ່ນວ່າໃຫ້ແຕ່ລະຄົນສັງເກດ, ອັນນີ້ເປັນບົດແຂ່ງຂັນເບິດໄດ໋ເນາະ ບຸນໄຊ, ຄົນອື່ນຄືກັນກັບແສງເດືອນ. ໄດ້ຍິນສຽງຊັດເຈນເນາະແສງ? ໂດຍ ໃນນີ້ເພິ່ນວ່າເມື່ອນຳເອົາທາດປະສົມຊະນິດໜຶ່ງ ເຊິ່ງປະກອບດ້ວຍທາດຫຼາຍກວ່າໜຶ່ງຊະນິດ ເມື່ອນຳມາ 0.01 ໂມນ ໜັກຢູ່ 1.8 ກຣາມ ມາເຜົາໄໝ້ກັບອົກຊີເຈນທີ່ມີຫຼາຍເກີນພໍໃນລະບົບປິດ. ເມື່ອປະຕິກິລິຍາສິ້ນສຸດຢ່າງສົມບູນແລ້ວ ນຳທາດດູດຄວາມຊຸ່ມມາຊັ່ງ, ທາດດູດຄວາມຊຸ່ມມາຊັ່ງ ປາກົດວ່ານ້ຳໜັກເພີ່ມຈາກເດີມເປັນ 0.36. ທາດດູດຄວາມຊຸ່ມ ເຂົາເອີ້ນອີກຢ່າງໜຶ່ງວ່າ ເອີ້ນວ່າຊິລິກາເຈວ ອັນດຽວກັນເດີ ລິນລະດາ. ທາດດູດຄວາມຊຸ່ມ ຫຼື ເອີ້ນວ່າຊິລິກາເຈວ ແມ່ນຕົວດຽວກັນ. ທີ່ພາສາອັງກິດເຂົາເອີ້ນວ່າຊິລິກາເຈວເນາະ ເປັນທາດດູດຄວາມຊຸ່ມ. ປາກົດວ່ານ້ຳໜັກເພີ່ມຂຶ້ນຈາກເດີມ ກໍຄືຕົວນີ້ຈະໄດ້ເປັນມວນສານຂອງນ້ຳເລີຍ ເຂົ້າໃຈດີ? ຫຼັງຈາກນັ້ນນຳເອົາອົກຊີເຈນທີ່ເຫຼືອຈາກປະຕິກິລິຍາດ້ວຍທາດດູດອົກຊີເຈນ ແລ້ວໄປວັດແທກບໍລິມາດ ເຊິ່ງເປັນກາສຄາບອນິກເທົ່ານີ້ໃນ ATP ເດ. ຈົ່ງຊອກຫາສູດໂມເລກຸນຂອງທາດປະສົມດັ່ງກ່າວ. ໃນນີ້ເຮົາກໍຂຽນເລີຍເດ. ອັນດັບທຳອິດກໍຄືຊອກຫາມວນສານໂມເລກຸນຂອງມັນກ່ອນ ກໍຄື x ນີ້ຈຳນວນໂມນມັນເທົ່ານີ້ ມີມວນສານເທົ່ານີ້ ເຮົາກໍຄິດໄລ່ຫາຈາກສູດຈຳນວນໂມນເທົ່າກັບມວນສານຫານມວນສານໂມເລກຸນ, ຖອນເອົາຕົວນີ້ປັບ ເຮົາໄດ້ມວນສານຫານຈຳນວນໂມນອອກຢູ່ນີ້ 180 ກຣາມ. ນະ ທີນີ້ຊອກຫາມວນສານຂອງຮີໂດຢູ່ໃນໂມເລກຸນນ້ຳ. ອາຈານໃຊ້ສູດ ຫຼື ຖ້າບໍ່ຢາກໃຊ້ຕົວນີ້ ອາຈານຄວນເຮັດແນວໃດ? ປຽບທຽບເລີຍເນາະ. ປຽບທຽບຄືເຮົາຮູ້ວ່າຫຍັງ? ຮູ້ວ່າມວນສານໂມເລກຸນຂອງນ້ຳເທົ່າໃດ? 18 ກຣາມ. ມີຮີໂດຢູ່ເທົ່າໃດ? ມີຮີໂດຢູ່ສອງ ມີຮີໂດຢູ່ 2 ກຣາມ. ຖ້າວ່ານ້ຳຢູ່ຈຳນວນເທົ່າໃດ? 0.36 ກຣາມ. ຖາມວ່າຈະມີນີ້ເທົ່າໃດເດ? ຈະມີຕົວນີ້ເທົ່າໃດ? ອາຈານກໍວາງເປັນ x ອາດຈະໄດ້ x ເທົ່າກັບ 0.36 ແລ້ວກໍຄູນດ້ວຍ 2 ຫານດ້ວຍ 18 ຫານດ້ວຍ 18. ເຮົາຄິດໄລ່ແບບນີ້ກໍໄດ້. ໂອເຄບໍ່? ບຸນໄຊໄດ້ຍິນສຽງບໍ່? ບຸນໄຊ ຮັລໂຫຼ. ໂອເຄເນາະ ຄິດວ່າອັນນັ້ນຈະບໍ່ ຄິດວ່າບໍ່ໄດ້ຍິນສຽງອາຈານ. ໂອເຄ ໃນນີ້ເຮົາກໍຫານອອກມາໄດ້ເປັນມວນສານຂອງຮີໂດ ເທົ່າກັບ 0.04 0.04 ຫຼືເຮົາຈະແກ້ແບບນີ້ກໍໂອເຄຢູ່ໃດ໋ ມັນສາມາດເບິ່ງງ່າຍຢູ່ແມ່ນບໍ່ລິນ? ແຕ່ໃຊ້ສູດ ແຕ່ວ່າສ່ວນຫຼາຍນັກຮຽນບໍ່ຄ່ອຍໄດ້ ແກ້ປຽບທຽບກໍບໍ່ເປັນຫຍັງເນາະ. ທິບພະຈັນໄດ້ບໍ່ທິບ? ແສງເດືອນເດ? ແສງ ເຂົ້າໃຈຢູ່ເນາະ. ຫຼັງຈາກນັ້ນເຮົາກໍມາຄິດໄລ່ຫາມວນສານຂອງກາກບອນຢູ່ໃນກາສກາໂບນິກ ກໍຄືເກົ່າ ຕົວນີ້ກໍແກ້ຄືເກົ່າ ໂດຍການສົມທຽບ ຮູ້ວ່າ CO2 ມວນສານ 44 ມີກາກບອນຢູ່ເທົ່າໃດ? ມີກາກບອນຢູ່ 12 ກຣາມ. ບາດນີ້ຖ້າ CO2 ຈຳນວນ ໃນນີ້ເຮົາຈະທຽບເປັນບໍລິມາດເນາະ ແມ່ນບໍ່? ທຽບເປັນບໍລິມາດ ເພາະວ່າເຂົາເຈົ້າໃຫ້ບໍລິມາດມາ ສະແດງວ່າຕົວນີ້ຕ້ອງແມ່ນ 22.4 ຕົວ 22.4 ມີເທົ່ານີ້. ຖ້າວ່າຕົວນີ້ຢູ່ 1.792 ເດ ຈະມີເທົ່າໃດ? ນີ້ກໍຂຽນເປັນ y ເລີຍ. ເຮົາຈະໄດ້ y ເທົ່າກັບ 1.792 ຄູນ 12 ຫານດ້ວຍ 22.4 ຫານດ້ວຍ 22.4. ຖ້າເປັນບໍລິມາດຕ້ອງຄິດຫາ 22.4 ລິດເດ້ບຸນໄຊ ອອກຢູ່ 0.96 ເນາະ. ນີ້ ແຕ່ເຮົານຳມາເທົ່າໃດເນາະ? ບາດນີ້ເຮົາກໍມາຄິດໄລ່ຫາມວນສານ ຄິດໄລ່ຫາມວນສານອົກຊີ ເພາະວ່າສາມຕົວລວມກັນ 1.8 ແລ້ວກໍມາສ້າງອັດຕາສ່ວນໄດ້ຕົວນີ້. ຕົວນີ້ແຫຼະ ເຮົາຫານອອກມາແລ້ວມັນໄດ້ 1.25 ຕ້ອງຄູນ 4 ເຂົ້າເນາະ ເຮົາຈຶ່ງໄດ້ສູດຕົວນີ້ເກີດຂຶ້ນ ແລ້ວກໍໄປຊອກຫາສູດໂມເລກຸນ ກໍຄືໄດ້ຕົວນີ້ເລີຍເນາະ. ໂອເຄບໍ່? ສຳລັບຕົວຢ່າງ 5 ມີໃຜຢາກຖາມບໍ່? ມີບໍ່? ບໍ່ມີແລ້ວເນາະ ຖືວ່າເຂົ້າໃຈເນາະ. ຖ້າຜູ້ໃດເຂົ້າໃຈແລ້ວກົດຍົກໂປ້ເລີຍກໍໄດ້. ເຂົ້າໃຈແລ້ວກົດຍົກໂປ້ເລີຍ. ໂອເຄ ນູຈິລໍໄດ້ບໍ່? ນູຈິ ນູຈິລໍ ບໍ່ໄດ້. ອ້າວ ງົງຈຸດໃດ? ຫຼືວ່າຍັງຊອກຫາສູດ? ໂອ້ ຍັງຈຳແນກບໍ່ໄດ້ ຍັງຈຳແນກຢູ່ຈຸດໃດບໍ່ໄດ້. ຖ້າທາດດູດຄວາມຊຸ່ມສະແດງວ່າເປັນນ້ຳເລີຍ ໂອເຄ. ຕົວນີ້ເປັນມວນສານຂອງນ້ຳ ອັນນີ້ເປັນມວນສານຂອງກາສກາໂບນິກ. ເວລາເຮົາຊອກຫາມວນສານຂອງອັນຮີໂດ ຫຼື ກາກບອນ ເຮົາຕ້ອງທຽບມວນສານຂອງມັນ ກໍຄືອັນນີ້ເປັນບໍລິມາດ. ຖ້າເປັນກາສ ເຮົາຕ້ອງທຽບກັບ 22.4 ນູຈິ ເດ 22.4 ມີກາກບອນຢູ່ເປັນອົງປະກອບຢູ່ 12 ກຣາມ. ຖ້າວ່າ CO2 ຈຳນວນເທົ່ານີ້ ເດ 4 ສະແດງວ່າມີມວນສານຂອງກາກບອນຢູ່ 0.96 ໂອເຄບໍ່? ໂອເຄນະ ໂດຍ ຄູນ 4 ຄູນ 4 ໂດຍ ຖ້າວ່າຫານອອກ 0.5 ແລ້ວຄູນ 2 ໂດຍ ໂອເຄບໍ່? ຖ້າຫານອອກມາແລ້ວໄດ້ 0.5 ແມ່ນຄູນ 2, ຖ້າຫານອອກມາ 0.25 ຄູນ 4, ຖ້າຫານອອກ 0.33 ຄູນ 3 ເດ ເງື່ອນໄຂທີ່ອາຈານຂຽນຢູ່ເທິງນີ້ເດ ໂດຍ ແມ່ນແລ້ວ 5.5 ກັບຄູນ 2 ໂອເຄບໍ່? ໂດຍ ແລະ ມີຜູ້ໃດຢາກຖາມບໍ່? ໂດຍ ເພື່ອໃຫ້ອັດຕາສ່ວນມັນເປັນເລກຖ້ວນໝົດເລີຍ ຮູ້ຈິດບໍ່? ໂດຍ ກໍຄືປັດໃຫ້ເປັນໜຶ່ງໝົດເລີຍຫັ້ນນະ ຄວາມໝາຍເນາະ. ໂອເຄ ເອົາ ຕໍ່ໄປຂໍ້ນີ້ເນາະ ຄ່າໄຟເທື່ອແລ້ວອາຈານພິມຫຼົງເດີ ລີລະດາ ຕ້ອງເປັນຂອງຮີໂດຣເຊນ ໂອເຄ. ໂດຍ ໃນນີ້ຕົວຢ່າງຫົກຕົວນີ້ ອັນນີ້ເປັນບົດແຂ່ງຂັນລະດັບປະເທດນະ ແລ້ວກໍເສັງຂັ້ນແຂວງວຽງຈັນອີກເດ້ຕົວນີ້ນະ ຕ່າງແຂວງຄືກັນ. ອັນນີ້ເປັນໂຈດທີ່ປະຍຸກ ທີ່ໃຊ້ຄວາມຮູ້ ມ.5 ປະສົມ ມ.6 ແລ້ວກໍປະສົມ ມ.7 ນຳ ສາມຫ້ອງເລີຍໄດ໋ລິນ ມ.5 ມ.6 ມ.7 ເລີຍເນາະ. ເພິ່ນວ່າອາຊິດ ໂດຍ ອາຊິດອົງຄະທາດຊະນິດໜຶ່ງມີສູດເປັນນີ້ ປະກອບດ້ວຍຮີໂດຣເຊນຢູ່ 9.1% ດ້ານມວນສານ ສະແດງວ່າມັນທຽບ 100% ແມ່ນບໍ່? ແມ່ນບໍ່? ໂດຍ ແລະ ນຳອາຊິດນີ້ມາຈຳນວນເທົ່ານີ້ ມີມວນສານເທົ່ານີ້. ກ ໄກ່ ເພິ່ນໃຫ້ຊອກຫາມວນສານໂມເລກຸນ ສະແດງວ່າເອົາມວນສານຫານໃຫ້ຈຳນວນໂມນເນາະ ແມ່ນບໍ່? ໂດຍ ຂໍ້ ຂ ໄຂ່ ຂຽນສູດໂມເລກຸນ ແລະ ສູດໂຄງສ້າງທີ່ເປັນໄປໄດ້. ຊອກຫາສູດໂມເລກຸນ ແລະ ຂຽນສູດໂຄງສ້າງທີ່ເປັນໄປໄດ້ ພ້ອມບອກຊື່. ບາດນີ້ ຄ ຄວາຍ ເມື່ອນຳອາຊິດນີ້ມາເກີດປະຕິກິລິຍາກັບອານໂກນ ຫຼື ເຫຼົ້າ ຈະໄດ້ແອສເຕມີມວນສານໂມເລກຸນເທົ່ານີ້. ໂອ້ໂຫ ມາຍກອດ ຜູ້ໃດຮຽນຢູ່ ມ.6 ອາດຈະຮູ້ຢູ່ເນາະ. ໂອເຄບໍ່? ບຸນໄຊຮູ້ຢູ່ບໍ່? ບຸນໄຊຕົວນີ້ ໄຊ ພໍຮູ້ຢູ່. ໂອເຄ ວິທີແກ້ ກ ໄກ່ ກໍຄືຊອກຫາມວນສານໂມເລກຸນຂອງມັນ. ເຮົາຂຽນຮູ້ຈຳນວນໂມນເທົ່ານີ້ ແລ້ວກະມວນສານເທົ່ານີ້ ກະໃຊ້ສູດເລີຍ. ອັນນີ້ອາຈານແກ້ແບບລະອຽດນະລິນ. ຈຳນວນໂມນເທົ່າກັບມວນສານຫານມວນສານໂມເລກຸນ ແບບນີ້ເລີຍ. ຫຼັງຈາກນັ້ນອາຈານຖອນເອົາຕົວນີ້ ຖອນເອົາມວນສານໂມເລກຸນ ກໍຄືມວນສານຫານດ້ວຍຈຳນວນໂມນ ກໍແກ້ອອກມາ 88 ກຣາມຕໍ່ໂມນ. ນະທີ່ນີ້ເຮົາຕ້ອງໄປຊອກຫາຈຳນວນຄ່າຂອງ y. ເປັນຫຍັງຊອກຫາຄ່າຂອງ y ລິນ ຮູ້ບໍ່? ເປັນຫຍັງຊອກຫາຄ່າຂອງ y ຮູ້ບໍ່? ເປັນຫຍັງ? ຍ້ອນວ່າ y ມັນຫ້ອຍຮີໂດເດ້ ເຮົາຮູ້ເປີເຊັນຂອງຮີໂດຕົວະເດ້. ແລ້ວກະຊອກຫາຈຳນວນໂມນອາໂຕມ ໝາຍເຖິງຊອກຫາຄ່າຂອງ y ນັ້ນແຫຼະເນາະເດ້. ເຮົາກໍແກ້ໂດຍໃຊ້ສູດເປີເຊັນຂອງຮີໂດຣເຊນຈະເທົ່າກັບມວນສານຮີໂດຣເຊນຄູນ 100 ຫານມວນສານທັງໝົດ ແມ່ນບໍ່? ຕາມສູດ ມ.4 ນະ ຈື່ບໍ່? ແສງເດືອນ ຈື່ບໍ່ແສງເດືອນ? ສູດເປີເຊັນນະ ແສງເດືອນຈື່ບໍ່? ໂດຍ ເປີເຊັນຂອງຮີໂດເທົ່າກັບມວນສານຂອງ ອ້າວ ອາຈານ y ບວກ 1 ມັນມາແຕ່ໃສ? ຮູ້ບໍ່ y ບວກ 1 ມາແຕ່ໃສ? ຮູ້ບໍ່? ນີ້ ມາຈາກນີ້ເດ້ ສອງຕົວນີ້ ມັນຈັບກັນເດ້ ຕົວນີ້ມັນຈັບກັນ. ແລ້ວຕົວນີ້ໝາຍຄວາມວ່າເຮົາຈະປຽບເໝືອນຂຽນຕົວນີ້ເນາະ ຖ້າມັນຫ້ອຍ y ສະແດງວ່າ 1 ຄູນ y ແມ່ນບໍ່? ແລ້ວບວກໃຫ້ 1 ແມ່ນບໍ່? ເຮົາຈຶ່ງໄດ້ເປັນ y ບວກ 1 ຫັ້ນນະ. ອັນນີ້ເປັນກະລາ ເປັນມວນສານຮີໂດ ເຂົ້າໃຈດີ? ໂອເຄ ນາງທິບພະຈັນເຂົ້າໃຈບໍ່? ທິບ ເຂົ້າໃຈ. ໂດຍ ແລ້ວຖ້າຈິດຕິນັນເຂົ້າໃຈບໍ່ຈິດ? ໂດຍ ແລ້ວກໍແທນຄ່າເດ້ ແທນຄ່າເລີຍ ແລ້ວກໍຄິດໄລ່ແບບທຳມະດາ. ຕົວນີ້ 9.1 9.1 ຄູນໃຫ້ 88 ເນາະ ແລ້ວກໍຕົວນີ້ຄູນເຂົ້າ. ຄຳວ່າຄູນນີ້ພວກຫຼານຢ່າລືມ ພວກນ້ອງຢ່າລືມຄູນແຕ່ລະອັນນະ ມັນຄົນລະອັນກັນນະ. ຄູນນະ ແບບນີ້ເນາະ ແລ້ວກໍແກ້ອອກມາ ຄູນເຂົ້າ ປຽບເໝືອນວ່າເອົາ 100 ຄູນເຂົ້າແຕ່ລະຕົວ ຈະໄດ້ຕົວນີ້ ແລ້ວເອົາຕົວນີ້ຄູນ ແລ້ວກໍຍ້າຍຕົວນີ້ອອກມາ ຍ້າຍຕົວນີ້ມາເນາະ ຍ້າຍຕົວນີ້ມາ ສະແດງວ່າເຮົາໄດ້ 800.8 ລົບດ້ວຍ 100 ອອກ 7 100.8 ຫານຕົວນີ້ກະອອກຢູ່ທຽບເທົ່າກັບ 7 ເລີຍ. ໂອເຄບໍ່ບຸນໄຊ ເຂົ້າໃຈບໍ່ຕົວນີ້? ຊອກຫາຄ່າຂອງ y ໃສ່. ໂດຍ ເມື່ອໄດ້ຄ່າຂອງ y ປັບ ເຮົາໄປຊອກຫາຄ່າຂອງ x ແລ້ວ. ອາຈານບອກວ່າຈັ່ງໃດ ຈື່ບໍ່? ມວນສານໂມເລກຸນເທົ່າສູດໂມເລກຸນບໍ່? ເທົ່າຫຼືບໍ່ເທົ່າ? ເທົ່າເນາະ. ດັ່ງນັ້ນເຮົາກໍແກ້ເລີຍ ບ່ອນໃດມີ y ກໍແທນຄ່າ 7 ໄປໃສ່ເລີຍ ບ່ອນໃດມີ y ແທນຄ່າ 7 ເລີຍ. ແປັບໜຶ່ງເນາະ ບ່ອນໃດມີ y ແທນຄ່າ 7 ເລີຍ. ເດ ເຮົາກໍແກ້ 12x ມາແຕ່ໃສ? ກາກບອນ 100x ນີ້ ເຮົາກໍໄດ້ 12x ບວກໃຫ້ y ບວກໜຶ່ງ ແລ້ວກໍບວກໃຫ້ຫຍັງ? ແຕ່ນີ້ເຮົາເຫັນວ່າ 16 ຄູນ 2 ຮີໂດ ເຮົາເຫັນວ່າ 12 ຫາຍໄປໜຶ່ງໂຕແມ່ນບໍ່? ຫາຍບໍ່? ໂດຍ ແຕ່ອາຈານຂຽນລຸ່ມຖືກແມ່ນບໍ່? ໂດຍ ອັນນີ້ເຮົາຕ້ອງ 12 ຂຶ້ນມາຢູ່ຫວ່າງນີ້ອີກໜຶ່ງຕົວເດີ ໂອເຄບໍ່? ເນາະ ຫຼັງຈາກນັ້ນເຮົາກໍຄິດໄລ່ອອກມາ ແລ້ວກໍໄດ້ຄ່າຂອງ x ບ່ອນໃດມີ y ກໍແທນ 7 ລົງໄປ ແລ້ວກໍຄິດໄລ່ ເຮົາໄດ້ຄ່າຂອງ x ເທົ່ານີ້ ເຫັນນະ ເທົ່າ 3 ແລ້ວກໍຂຽນສູດເລີຍ. ສູດຕົວນີ້ເຮົາຈະຂຽນສູດຕົວນີ້ອອກມາເນາະ ຂຽນສູດອອກມາ ເຮົາຈະໄດ້ສູດຕົວທີໜຶ່ງ ອາຊິດບູຕາໂນອິກ ກາກບອນມີຢູ່ສີ່ຕົວ ເຂົາເອີ້ນວ່າບູຕາໂນອິກ. ຖ້າກາກບອນຫ້າໂຕກໍແປງຕາໂນອິກ ຊິນະລິນ. ຖ້າສອງໂຕກໍເອຕາໂນອິກ ໂອເຄ. ນີ້ ຮູບແບບທີສອງ ອັນນີ້ບັດນັ້ນອາຈານຊິສອນອັນກ່ຽວກັບເຄມີອົງຄະທາດ ໃຫ້ການຂຽນທາດຮ່ວມໂມເລກຸນນະ. ໄດ້ນີ້ 2 ເມຕິວໂປຣປາໂນອິກ. ບັດນີ້ຂໍ້ຄວາຍຊອກຫາສູດຂອງອັນໂກນ ກໍຄືເພິ່ນວ່າເອົາອາຊິດຕົວນີ້ເກີດປະຕິກິລິຍາກັບເຫຼົ້າ ແລ້ວຈະໄດ້ເອສເຕີ ເອສເຕີກໍຄືຕົວສີແດງນີ້ ເອສເຕີຄືຕົວນີ້ ເຊິ່ງມີມວນສານໂມເລກຸນເທົ່າໃດ? 116 ແມ່ນບໍ່? ແມ່ນຕົວະ? 116 ກໍເອົາຕົວນີ້ນະໄປຊອກຫາຄ່າຂອງ n ເລີຍຊີ້ນະ ລິນ. ອັນນີ້ແມ່ນ 116 ເປັນ 116. ຫຼັງຈາກນັ້ນກໍຄິດໄລ່ຄືເກົ່ານີ້ແຫຼະ ແທນຄ່າໃສ່ນີ້ ຈວດ ຄິດໄລ່ອອກມາແທນເລີຍຕາມຄ່າຂອງ n ເລີຍ ເທົ່າກັບ 116 ແລ້ວກໍຄິດໄລ່ອອກມາ ອອກ 2. ຖ້າ n ເທົ່າ 2 ສົ່ງຜົນໃຫ້ສູດຂອງເຮົາກໍໄດ້ເປັນເອຕາໂນນນັ້ນເອງ ເຫັນນະ ເຂົ້າໃຈບໍ່? ຮາໂຫຼ ບຸນໄຊ ເປັນຈັ່ງໃດ ມຶນເລີຍແມ່ນບໍ່? ບຸນໄຊ ຍາກບໍ່? ໄຊ ຮະ? ຍາກຢູ່. ອັນນີ້ເປັນບົດແຂ່ງຂັນທົ່ວປະເທດເດ້ ມັນກໍບໍ່ທຳມະດາແລ້ວເນາະ. ແຕ່ອາຈານແຍກໃຫ້ລະອຽດແລ້ວແມ່ນບໍ່ລິນ? ງ່າຍຢູ່ເນາະ ແຕ່ກໍຕ້ອງພະຍາຍາມສຶກສາໄປ ເຮົາຍັງມີເວລາດົນຢູ່ນະ. ສຶກສາໄປ ຜູ້ໃດງົງແລ້ວຖາມອາຈານ. ທິບພະຈັນ ແສງເດືອນ ນູຈິລໍ ອາເຊົາ ເຂົ້າໃຈບໍ່ອາເຊົາ? ອາຈານຂຽນໃຫ້ເຊົາ ເຊົາ. ໂດຍ ອັນນີ້ເປັນຂໍ້ສອບອອກສຽງແຂວງວຽງຈັນນະ ນູຈິ ນູຈິ ນູຈິ. ໂດຍ ໂດຍ ອັນນີ້ວ່າຄຳຖາມນີ້ວ່າ ຫຼືວ່າອັນວິທີແກ້? ອໍ ແທນຄ່າເມື່ອກີ້ ອັນນີ້ດີບໍ່? ຫຼືວ່າຕົວລຸ່ມ? ໂດຍ ອັນນີ້ນີ້ຫວາ? ໂດຍ ໂອ້ ແທນຄ່າກໍຂຽນຄືເກົ່າ ແບບເຮົາຮູ້ມວນສານອາໂຕມຂອງກາກບອນ 12 ບໍ່ ນູຈິ? 12 ມັນ 100x ກໍເປັນ 12x ຕົວະ. ແມ່ນ ກໍແທນຄ່າໄປເລີຍ. ໃນນີ້ ຮີໂດນີ້ ອາຈານຂຽນເມື່ອກີ້ກໍຄື y ບວກໜຶ່ງແມ່ນບໍ່? ເພາະວ່າຮີໂດ 100y ກັບຮີໂດໜຶ່ງຕົວເປັນ y ບວກໜຶ່ງ ແຕ່ເຮົາຮູ້ຄ່າຂອງ y ເທົ່າ 7 ເດ້ ໄປແທນໃສ່ເດ້. ກາກບອນນີ້ກໍ 12 ເດ້. ອັນນີ້ອົກຊີສອງໂຕກໍ 16 ຄູນ 2 ນີ້ ເຫັນນະ? ໂດຍ ໂອເຄ. ຫຼັງຈາກນັ້ນເຮົາກໍຄິດໄລ່ຄ່າຂອງ x ໄດ້ສະບາຍ. ແຕ່ວ່າຖ້າວ່າເສັງຊິງລາງວັນນີ້ ອາຈານຊິອັນປະຍຸກຕຶງຢູ່ໃດ໋ ລິນ. ຄຳຖາມ ບໍ່ ເອົາ ກໍປະຍຸກເອົາແບບເປັນ x ກຳລັງສອງ. ໂດຍ ເປັນມວນສານໂມເລກຸນທີ່ເຮົາຄິດໄລ່ໄດ້ຢູ່ເທິງນີ້ເດ້ ເດ້ ມວນສານໂມເລກຸນທັງໝົດນະ. ໂດຍ ມວນສານໂມເລກຸນເທົ່າກັບສູດໂມເລກຸນເດ້ ຈື່ບໍ່? ໂອເຄ ຕໍ່ໄປ ກໍສ່ຳນີ້ແຫຼະເນາະ. ບັດນີ້ຕໍ່ໄປຂໍ້ທີ 7 ເນາະ. ຂໍ້ທີ 7 ນີ້ເປັນບົດແຂ່ງຂັນລະດັບແຂວງໄຊຍະບູລີ. 2 ປີອອກຊ້ອນກັນເລີຍໄດ໋ລິນ ຂໍ້ນີ້. ອາຈານຄິດວ່າປີນີ້ ມ.7 ຫົວບົດແຂ່ງລະດັບຊາດຕ້ອງອອກມາແນ່ຂໍ້ນີ້ ເພາະວ່າເປັນພວກກາດທີ່ຊອກຫາສູດ. ໃນປີ 2000 ຫຍັງຫວາ 2012 2013 ມັ້ງ ອອກອັນລະດັບຊາດ ຂໍ້ໂຕອັນກ່ຽວກັບການດູດເນາະ ການດູດ ເຂົາເອີ້ນວ່າຫຍັງເກາະ ກາສຄາບອນິກດູດເອົາ ບໍ່ແມ່ນ ກາລີໄຮໂດຣອກຊິດ ກາລີໄຮໂດຣອກຊິດດູດເອົາອັນກາສຄາບອນິກຫັ້ນນະ ເພາະວ່າມັນສາມາດເກີດປະຕິກິລິຍາກັນໄດ້ເດ້ ແມ່ນບໍ່? ບາເຊີເກີດປະຕິກິລິຍາອອກຊິດອາຊິດ ມັນຈະໄດ້ເກືອແມ່ນບໍ່? ແມ່ນຫຼືບໍ່ແມ່ນ? ໃນນີ້ເພິ່ນວ່າ ຖ້ານຳເອົາກາດຮີໂດຣກາກບົວຊະນິດໜຶ່ງ 20 ຊັງຕີແມັດກ້ອນ ມາເກີດປະຕິກິລິຍາກັບກາດອົກຊີເຈນຈຳນວນ 200 ບຸນໄຊ ໄດ້ຍິນສຽງເນາະ? ຫຼັງຈາກປະຕິກິລິຍາສິ້ນສຸດ ແລະ ປະໃຫ້ເຢັນແລ້ວວັດແທກປະລິມານ ກໍຄືບໍລິມາດຂອງອາຍທັງໝົດເທົ່ານີ້. ຖ້າ ໝາຍຄວາມເອົາອາຍທີ່ໄດ້ໄປຜ່ານລົງໃນນ້ຳປູນໃສ ຖ້າຜ່ານລົງໃນນ້ຳປູນໃສນີ້ນະ ເຫຼືອອາຍເທົ່ານີ້. ຖ້າປະລິມານທັງໝົດວັດແທກຢູ່ອຸນຫະພູມ ແລະ ຄວາມດັນດຽວກັນໃນ SGP ນະ ຈົ່ງຊອກຫາສູດໂມເລກຸນ ແລະ ຂຽນສູດໂຄງສ້າງຫຍໍ້ພ້ອມບອກຊື່. ພາຍຫຼັງປະຕິກິລິຍາສຳເລັດລົງ ຈະມີນ້ຳເກີດຂຶ້ນເປັນຈຳນວນໂມເລກຸນເທົ່າໃດ? ໂຕນີ້ນະ ອາຈານເວົ້າມື້ກີ້ວ່າ ຖ້າເອົາກາດຮີໂດຣກາກບົວນີ້ມາເຜົາ ສະແດງເຮົາຈະໄດ້ອາຍກາສຄາບອນິກກັບນ້ຳແມ່ນຕົວະ ແມ່ນບໍ່ລິນ? ຖ້າເອົາກາດທັງສອງໄປຜ່ານນ້ຳປູນໃສ ສະແດງວ່ານ້ຳປູນໃສ ທາດໃດເກີດປະຕິກິລິຍາກັບນ້ຳປູນໃສ? ຖືກຕ້ອງ ນ້ຳກໍບໍ່ໄດ້ເກີດ ແມ່ນບໍ່? ສະແດງວ່າອາຍທີ່ເຫຼືອກໍຄືອາຍອົກຊີເຈນ ແມ່ນບໍ່? ແມ່ນບໍ່? ອາຍທີ່ເຫຼືອກໍຕ້ອງເປັນອາຍອົກຊີເຈນແມ່ນຕົວະ. ເອົ້າ ແບບຢູ່ໃນຖັງຊີ້ນະ ເຮົານຳກາດທັງສອງ ກາດກໍຄືອາຍນ້ຳກັບ CO2 ແມ່ນບໍ່? ແມ່ນບໍ່? ໄປຜ່ານຫຍັງ? ໄປຜ່ານນ້ຳປູນໃສກໍບວກໃຫ້ກາຊີຮີໂດຣອກຊິດຕົວະ. ແຕ່ໂຕນີ້ນະ ບໍ່ສາມາດເກີດກັບນີ້ໄດ້ ມັນລະລາຍ ແຕ່ວ່າໂຕນີ້ຈະຕ້ອງເກີດປະຕິກິລິຍາແມ່ນບໍ່? ດັ່ງນັ້ນກາດທີ່ເຫຼືອກໍຄືຫຍັງ? ເຫຼືອອົກຊີເຈນແມ່ນຕົວະ. ໂດຍ ເດ ດັ່ງນັ້ນເຮົາຈຶ່ງ ເອົ້າ ເຮົານຳອົກຊີເຈນມາເທົ່າໃດ? ນຳມາ 200 ແລ້ວມັນເຫຼືອ 100 ສະແດງວ່າເຮົາໃຊ້ໄປເທົ່າໃດ? ກໍໃຊ້ໄປ 100 ຕົວະ. ເດ ແຕ່ໃນນັ້ນມັນຈະມີອົກຊີເຈນ ມີນ້ຳປົນຢູ່ ສະແດງວ່າກາສຄາບອນິກທີ່ເກີດຂຶ້ນ ກາສຄາບອນິກທີ່ເກີດຂຶ້ນ ເຂົາເອີ້ນປະລິມານຂອງອາຍທັງໝົດເທົ່ານີ້. ເຮົາຊອກຫາປະລິມານຂອງກາສ CO2 ທີ່ເກີດຂຶ້ນ ກໍຄືເອົາ 160 ລົບ 100 ອອກຢູ່ 60. ເມື່ອໄດ້ໂຕນີ້ແລ້ວ ເຮົາໄປສ້າງອັດຕາສ່ວນໂດຍໃຊ້ກົດເກນຂອງ ເກລຸຍຊັກ ອັນນີ້ອອກເສັງອັນຂັ້ນນະຄອນຫຼວງ ມ.4 ຫັ້ນນະ ແບ່ງງ່າຍຫຼາຍຄົນກໍກັບຂັ້ນເມືອງ. ໃຊ້ກົດເກນເກລຸຍຊັກກໍຄື ເຮົາຕ້ອງເອົາຫານບໍລິມາດທີ່ນ້ອຍສຸດ ຄວາມໝາຍຫັ້ນນະ ເຂົ້າໃຈດີ? ນີ້ນະ ຮຽນ ເຫັນບໍ່ ທິບພະຈັນ ງົງບໍ່ ທິບ ທິບພະຈັນ ທິບ ໜ້ອຍໜຶ່ງ. ໂດຍ ອັນນີ້ສົມຜົນການເຜົາໄໝ້ ອັນນີ້ຢູ່ໃນປຶ້ມ 200 ໜ້າ ຫຼາຍຄົນເຫັນແລ້ວເນາະ ຢູ່ໃນປຶ້ມ 200 ໜ້າ ທີ່ເຮົາຂຽນຢູ່ໂຮງຮຽນນະ ແມ່ນບໍ່? ບຸນໄຊເຄີຍເຫັນບໍ່ ສູດໂຕນີ້ ສົມຜົນໂຕນີ້ເຄີຍເຫັນບໍ່? ໃສ ອັນນີ້ເຂົາເອີ້ນວ່າສົມຜົນການເຜົາໄໝ້ຂອງທາດປະສົມຮີໂດຣຄາບອນ ແມ່ນບໍ່? ຫັ້ນນະ. ໂດຍ ແລ້ວກັນ ອາຈານເປັນຫຍັງຄືອັນຂຽນອັດຕາສ່ວນໂຕນີ້? ໝາຍຄວາມວ່າເຮົາໃຊ້ກົດເກນຂອງເກລຸຍຊັກນະ. ເຮົາເຫັນ ເວລາເຮົາຫານອອກມາແລ້ວ CO2 ນີ້ນະ ມັນເທົ່າ 3 ນີ້ນະ ນີ້ນະທຸກຄົນ ໂດຈິ ເຮົາເຫັນອັນຄ່າຂອງ x ນີ້ເທົ່າ 3 ເຂົາເອີ້ນອັດຕາສ່ວນຂອງມັນ ອັດຕາສ່ວນຂອງມັນໂຕນີ້ ອັນນີ້ເປັນຄ່າຂອງ x ນະ 3 ເປັນຄ່າຂອງ x. ອາຈານ ແລ້ວບາດນີ້ 5 ນີ້ນະ 5 ນີ້ເປັນຄ່າຂອງຫຍັງແມ່ນບໍ່? ແມ່ນບໍ່? ອາເຊົາ 5 ແລ້ວມັນຈະເປັນຄ່າຂອງຫຍັງແມ່ນບໍ່? ອາເຊົາ ເຊົາໄປໃສລະ? ໂດຍ 5 ຈະຕ້ອງແມ່ນ ຄ່າຂອງໂຕນີ້ນີ້ ໂຕນີ້ລວມກັນນີ້ນະລິນ ໂຕນີ້ລວມກັນມີຄ່າເທົ່າກັບ 5. ດັ່ງນັ້ນເຮົາຈຶ່ງຄິດໄລ່ເລີຍ ເຮົາຮູ້ຄ່າຂອງ x ເດ້ ເທົ່າກັບ 3 ແມ່ນບໍ່? ອາຈານຂີດຫັ້ນລະເດ້. ໝາຍຄວາມວ່າອັນນີ້ອັດຕາສ່ວນຈຳນວນໂມນຂອງມັນ ໂມນໂມເລກຸນໄດ໋ ອັນນີ້ນະ ເຮົາໄດ້ 3. ດັ່ງນັ້ນບ່ອນໃດເຮົາຮູ້ວ່າ x ບວກໃຫ້ y ສ່ວນ 4 ມີຄ່າເທົ່າ 5 ແມ່ນບໍ່? ເດ້ ບ່ອນໃດມີ x ກໍແທນຄ່າເລີຍ ປາບ ແທນ 3. ເວລານີ້ພູດບໍ່ຄືກັນກໍຂຶ້ນພູດຮ່ວມ ເອົາ 4 ຄູນ 3 ເອົາ 4 ຄູນ 5 ແຕ່ມັນ 104. ເປັນຫຍັງ 104? ເພາະວ່າໃຫ້ພູດຄືກັນ ແລ້ວເຮົາຕັດກັນໄດ້ແມ່ນບໍ່? ໂດຍ ເວລານີ້ເອົາ 3 ຄູນ 4 ກໍ 12 y ໄວ້ຄືເກົ່າ 4 ຄູນ 5 ອອກ 20. ອາຈານ ເປັນຫຍັງອາຈານຄືບໍ່ຫານ 4? ເພາະວ່າໂຕນີ້ມັນຂັດກັນແລ້ວແມ່ນບໍ່? ໂຕສີຂຽວນີ້ຂັດກັນຕົວະ ໂຕນີ້ມັນຂັດກັນ. ດັ່ງນັ້ນອາຈານຈຶ່ງຂຽນນີ້ ເຮົາກໍໄດ້ເປັນ 20 ລົບໃຫ້ນີ້ອອກ 8 ໄດ້ 8 ກໍຂຽນນີ້ເລີຍ ໄດ້ x ເທົ່າ 3 x ເທົ່າ 3 y ເທົ່າ 8 x ເທົ່າ 3 y ເທົ່າ 8 ເດ້. ອັນນີ້ x ເທົ່າ 3 ໂດຍ ໄດ້ 12 ອາຈານເອົາ 3 ຄູນ 4 ເດ້. ຕົວນີ້ເນາະ ອັນນີ້ເທົ່າກັບ 8. ເວລາເຮົາຂຽນອອກມາ ເຮົາຂຽນຊຸດຂະຫຍາຍກໍຂຽນຕາມທີ່ອາຈານແນະນຳເລີຍເດ້. ເຂົາເອີ້ນວ່າທາດໂປປານແມ່ນບໍ່? ແມ່ນນະ ມ.6 ແມ່ນບໍ່? ບັດນີ້ເພິ່ນວ່າ ຊອກຫາຈຳນວນໂມເລກຸນຂອງນ້ຳທີ່ເກີດຂຶ້ນຈາກການເຜົາ ຕົວນີ້ຈຳນວນ 20. ເຮົາກໍແກ້ເລີຍ ສົມຜົນແບບ ຖ້າເຫັນບໍລິມາດຕ້ອງຄຳນຶງເຖິງ 22.4 ແມ່ນບໍ່? ແຕ່ຫົວໜ່ວຍເປັນອັນຊັງຕີແມັດກ້ອນເດ້. ອາຈານໃຊ້ຕົວນີ້ຈຳນວນເທົ່ານີ້ ໃຊ້ຕົວນີ້ຈຳນວນເທົ່ານີ້ ໃຊ້ຕົວນີ້ຈຳນວນເທົ່ານີ້ເນາະ. ແລ້ວຖ້າໃຊ້ຕົວນີ້ຈຳນວນເທົ່ານີ້ເດ ຫົວໜ່ວຍຕ້ອງປ່ຽນເປັນຊັງຕີແມັດກ້ອນເດ. ເຮົາໄດ້ຈຳນວນໂມເລກຸນເກີດຂຶ້ນເທົ່ານີ້ເລີຍ. ເປັນຈັ່ງໃດ ຍາກບໍ່? ຍາກບໍ່? ພໍໄດ້ຢູ່. ຄົນອື່ນເດ ເຂົ້າໃຈບໍ່? ໂດຍ ໂດຍ ຄູນຈຳນວນໂມເລກຸນນີ້ຫວາ? ອັນ 6.02 ຫວາ? ອໍ ໂດຍ ໂດຍ ອໍ ອໍ ເອົາ ອັນນີ້ເຮົາຫານເລກຊື່ໆ ແບບວ່າເປັນເລກກຳລັງນີ້. ແນວນີ້ກໍຄືເວລາເຮົາຄູນຕົວນີ້ເນາະ ເຮົາຕົວນີ້ຄູນນີ້ແມ່ນບໍ່? ແລ້ວກໍຫານໃຫ້ 22,400 ເດ້. ແຕ່ເລກກຳລັງນີ້ພວກນ້ອງຕ້ອງໄປຝຶກໄດ໋ ເລກກຳລັງຂອງ a ກຳລັງ m ນີ້ນະ ຄູນໃຫ້ a ກຳລັງ n ນີ້ ມັນຕ້ອງເທົ່າກັບ a ກຳລັງ m ບວກ n ແມ່ນບໍ່? ແມ່ນນະ? ແຕ່ຖ້າວ່າ a ກຳລັງ m ສ່ວນໃຫ້ a ກຳລັງ n ເທົ່າຫຍັງ? ກໍເທົ່າກັບ a ກຳລັງ m ລົບ n ແມ່ນຕົວະ? ແມ່ນຫຼືບໍ່ແມ່ນ? ໂອເຄ ໂອເຄເນາະ. ຫຼັງຈາກນັ້ນ ຖືວ່າອັນນີ້ກະຫານເລກປົກກະຕິນີ້ແຫຼະ ເອົາ 20 ຄູນໃຫ້ 4 ເປັນ 80 80 ຄູນໃຫ້ 6.02 ແລ້ວກະຫານໃຫ້ 22,400 ເນາະ ແຕ່ອາຈານປັດຕົວເລກຊື່ໆ. ໂອເຄ ອັນນີ້ສຳລັບໂຈດລັກສະນະແບບນີ້ ຖືວ່າໃຫ້ເຂົ້າໃຈເດ້ ຕົວນີ້ເຮົາໃຊ້ກົດເກນຂອງເກລຸຍຊັກນະ ທິບພະຈັນ ທິບ ກັບແສງເດືອນ ແສງເດືອນໄດ້ຍິນນະ ແສງເດືອນ. ໂດຍ ອັນນີ້ໃຊ້ກົດເກນຂອງເກລຸຍຊັກເດີ ແສງເດືອນ ແລ້ວກະອັນບຸນໄຊ ອາເຊົາ ນູຈິລໍເນາະ ຖ້າບໍ່ເຂົ້າໃຈແລ້ວຖາມ ພະຍາຍາມເບິ່ງຄືນ ແຕ່ວ່າອາຈານຊິເບິ່ງວ່າອັນກຸ່ມປິດຢູ່ໃນເຟສບຸກອາຈານ ອາຈານລອງມາສອງມື້ແລ້ວ ມັນຫ້າມ ບໍ່ຮູ້ວ່າເປັນຫຍັງເນາະ ແຕ່ອາຈານຊິອັບລົງຢູທູບເລີຍເດ້ ອັບລົງຢູທູບ ເຂົ້າໄປເບິ່ງເລີຍ ໂອເຄ. ວິທີອັນແກ້ໄຂເນາະ ແຕ່ວ່າເບິ່ງກ່ອນວ່າມັນເປັນຈັ່ງໃດຕໍ່ເນາະ. ອັນນີ້ຜ່ານບໍ່? ສຳລັບຂໍ້ນີ້ຜ່ານບໍ່? ຖ້າຜ່ານແລ້ວກົດຍົກໂປ້ເລີຍ. ຖ້າຈິດຕິນັນໄດ້ບໍ່? ຈິດ ຈິດ ໄດ້ຢູ່ ໃຫ້ໄດ້ເດ້ ຕົວນີ້ສຳຄັນເດ້ແຕ່ລະຄົນ ອັນນີ້ສຳຄັນ. ໂດຍຖາມວ່າ ໂດຍ ອັນຄິດໄລ່ຫາຈຳນວນໂມເລກຸນຂອງນ້ຳບໍ່ ແສງເດືອນ? ບໍ່. ໂດຍ ໝາຍຄວາມວ່າເພິ່ນໃຫ້ຄິດໄລ່ອັນກາດຢູ່ໃນ ATP ສະແດງວ່າຕ້ອງທຽບ 22.4 ທີ່ຈິງແລ້ວ 22.4 ລິດຫັ້ນນະ ແຕ່ອາຈານປ່ຽນເປັນອັນຫົວໜ່ວຍມັນຄືກັນ ເພາະວ່າເຂົາເຈົ້າໃຫ້ຫົວໜ່ວຍເປັນສັງຕີແມ່ນບໍ່? ທີ່ຈິງຄ່າມາດຕະຖານຂອງມັນກໍຄື 22.4 ເດຊີແມ່ນບໍ່ນ້ອງ? ຫັ້ນນະ ແມ່ນບໍ່? ແຕ່ເຮົາປ່ຽນເປັນສັງຕີ ເຮົາຕ້ອງຄູນ 1000 ນີ້ ແສງເດືອນ ກໍຄືເຮົາເອົາ 22.4 ຄູນໃຫ້ 1000 ແມ່ນບໍ່ ບຸນໄຊ? ແມ່ນບໍ່ ບຸນໄຊ? ອໍ ເປັນຫຍັງຕ້ອງຄູນ 1000? ອໍ ຍ້ອນວ່າເຮົາຮູ້ວ່າ 1 ເດຊີເທົ່າກັບ 1000 ສັງຕີເດ້ ຮູ້ຈິ? ໂດຍ ແລ້ວບັດນີ້ຖ້າໃນກໍລະນີ 22.4 ເດຊີຈະມີເທົ່າໃດ? ກໍຄືເອົາຕົວນີ້ຄູນ ແລ້ວກໍຫານໜຶ່ງຫັ້ນນະ ມັນກໍຍັງອອກຢູ່ 22,400 ເຂົ້າໃຈເນາະ? ໂອເຄ ອັນນີ້ຕ້ອງໃຫ້ໄດ້ເດ້ ນູຈິ ນູຈິລໍໃຫ້ໄດ້ເດ້ ເທົ່າກັນໂດຍ. ຮັລໂຫຼ ຜ່ານເນາະ? ຖ້າຜ່ານແລ້ວມາຕົວນີ້ເລີຍ. ອັນນີ້ໜັກໜ້ອຍໜຶ່ງນະ ອັນນີ້ເປັນບົດແຂ່ງ ແຂວງໄຊຍະບູລີນະ ອັນ ຢູດາ. ອັນນີ້ເປັນບົດ ອາຈານຄິດວ່າຖ້າປີນີ້ນະ ເບິ່ງໄວ້ແລ້ວ ຖ້າຂໍ້ນີ້ອອກລະດັບຊາດນີ້ຫວານຈຽບລະລິນ. ເພາະວ່າຂໍ້ສອບມັນຈະຍາກໜ້ອຍໜຶ່ງ ເປັນການປະສົມລະຫວ່າງບົດຮຽນ ມ.5 ປະສົມ ມ.6 ແລະ ປະສົມ ມ.7 ນະ. ເພາະວ່າພວກຈຸດຟົດນີ້ນະ ເປັນບົດຮຽນ ມ.7 ບົດທີ 7 ເລີຍຫັ້ນນະ. ແຕ່ວ່າການຊອກຫາສູດຢູ່ ມ.5 ແມ່ນບໍ່? ແລະ ການທາດປະສົມອົງກະທາດຢູ່ ມ.6 ແມ່ນບໍ່? ລວມສາມຊັ້ນເລີຍເດ້. ໃນນີ້ເພິ່ນບອກວ່າທາດອົງກະທາດຊະນິດໜຶ່ງປະກອບດ້ວຍກາກບອນ ຮີໂດ ຮ້ອຍລະກໍຄືເປີເຊັນ. ສະແດງວ່າອັນ 48 ບວກ 6 ນີ້ເທົ່າຈັກເປີເຊັນລະ? ໄດ້ຢູ່ 54 ສະແດງວ່າເປີເຊັນທີ່ຫາຍໄປເປັນເປີເຊັນຂອງຫຍັງ? ຂອງອົກຊີເຈນ ຖືກຕ້ອງເດ້. ແລ້ວເມື່ອນຳເອົາທາດນີ້ມາຈຳນວນເທົ່ານີ້ ໄປຊອກຫາປະລິມານຂອງທາດນີໂຕຣເຊນ ພົບວ່າ ໂອ້ໂຫ ເທົ່ານີ້. My God. ແລະ ເມື່ອເອົາທາດນີ້ມາຈຳນວນເທົ່ານີ້ ລະລາຍໃນເອຕາໂນນໜັກເທົ່ານີ້ ພົບວ່າຈຸດຟົດເທົ່ານີ້. ໂອ້ໂຫ ໃນນີ້ກໍຄືເຮົາຂຽນຕາມເງື່ອນໄຂເລີຍ. ເຮົາຊອກຫາມວນສານຂອງນີໂຕຣເຊນທີ່ເກີດກ່ອນ. ນີ້ເດີ ບໍລິມາດຂອງມັນ. ຕົວນີ້ຕ້ອງປ່ຽນຫົວໜ່ວຍຄືກັນນະ ແລ້ວເຮົາໃຊ້ສູດ M ນ້ອຍສ່ວນ M ໃຫຍ່ເທົ່າກັບ V ສ່ວນ V ສູນ. ອັນນີ້ເທົ່າກັບນະ ຕົວນີ້ເທົ່າກັບນະ ອາຈານຂີດ ຄວາມໝາຍຈະບໍ່ແມ່ນລົບນະ ອັນນີ້ເທົ່າກັບນະທຸກຄົນ. ຖອນເອົາ M ກໍຄືໄດ້ຕົວນີ້. ຫຼັງຈາກນັ້ນອາຈານປ່ຽນເປັນເປີເຊັນ. ອ້າວ ອາຈານ ອາຈານປ່ຽນເປີເຊັນເຮັດຫຍັງ? ປ່ຽນເປີເຊັນຍ້ອນວ່າອາຈານຈະຄິດໄລ່ຢູ່ໃນຮູບແບບເປີເຊັນ ມັນຈະງ່າຍກວ່າເປັນເລກງາມແມ່ນບໍ່? ຫັ້ນນະ ເຮົາກໍຂຽນເລີຍ ເຮົາຊອກຫາເປີເຊັນຂອງຕົວນີ້ ສະແດງວ່າເປີເຊັນຂອງຕົວນີ້ນະ ຈະຕ້ອງເທົ່າກັບມວນສານຂອງມັນ 0.56 ຄູນໃຫ້ 100 ຫານດ້ວຍມວນສານລວມແມ່ນບໍ່? 0.4 ແມ່ນບໍ່? ໂດຍ ເຮົາຈຶ່ງໄດ້ຢູ່ 14 ເປີເຊັນນະ. ທີນີ້ເຮົາໄປຊອກຫາເປີເຊັນຂອງອົກຊີເຈນ ເພາະວ່າ 14 ເປີເຊັນບວກໃຫ້ເທົ່າໃດ? 54 ແມ່ນບໍ່ເມື່ອກີ້ນະ? ຍັງບໍ່ເທົ່າ 100 ເປີເຊັນ ສະແດງວ່າເປີເຊັນທີ່ເຫຼືອກໍຂອງອົກຊີ ກໍແກ້ອອກມາ 32 ເປີເຊັນ. ແລ້ວເຮົາມາສ້າງອັດຕາສ່ວນໂດຍມວນສານ ແກ້ອອກມາເທົ່ານີ້ເລີຍ. ອັນນີ້ໄດ້ສູດງ່າຍດາຍ. ບັດນີ້ເຮົາໄປຊອກຫາສູດໂມເລກຸນ. ຮະ? ແມ່ນ ອາຈານຫານເທື່ອດຽວເລີຍ. ໂຄດຕຶງ. ຮະ? ແມ່ນ ຖ້າຫານໜຶ່ງອອກຕົວມັນເອງ. ເວລານີ້ເຮົາໄດ້ສູດງ່າຍດາຍ ເຮົາໄປຊອກຫາມວນສານໂມເລກຸນກ່ອນ ກ່ອນເຮົາຊອກ ໃນນີ້ ອາຈານບອກວ່າທຸກຄັ້ງ M1 ຕ້ອງນ້ອຍກວ່າ M2 ສະເໝີ. M1 ອາຈານບອກວ່າເທື່ອແລ້ວເປັນທາດຫຍັງ? ທາດຖືກລະລາຍແມ່ນບໍ່? ອັນນີ້ທາດຖືກລະລາຍນະ ອັນ ອາເຊົາ ທາດຖືກລະລາຍຈະຕ້ອງມີປະລິມານນ້ອຍ, ທາດຜ່ານລະລາຍຕ້ອງເປັນທາດທີ່ມີປະລິມານຫຼາຍ. ທຸກຄັ້ງໂຕນີ້ນະ ແສງເດືອນ ບຸນໄຊ ທຸກຄັ້ງໃຫ້ແຕ່ລະຄົນຈື່ສະເໝີວ່າ M1 ຈະຕ້ອງນ້ອຍກວ່າ M2 ສະເໝີ ໂອເຄບໍ່? ອັນນີ້ທຸກຄັ້ງນະ. ແລ້ວຈຸດຟົດອັນນີ້ນະ T ຂີດ B T ຂີດ B ເຂົາເອີ້ນວ່າຈຸດຟົດຂອງຫຍັງ? ໂດຍຂອງທາດລະລາຍ ຂອງທາດລະລາຍ. ອັນນີ້ເດ ຈຸດຟົດຂອງຫຍັງ? ຈຸດຟົດຂອງທາດຜ່າລະລາຍແມ່ນບໍ່? ທາດຜ່າລະລາຍ ຜ່າລະລາຍເດ. ໂອເຄ ຫຼັງຈາກນັ້ນກະ ເດນຕາ ຄວາມແຕກຕ່າງຂອງຈຸດຟົດກໍຄື ເອົາຄ່າໃຫຍ່ລົບຄ່ານ້ອຍ ກໍຄືຈຸດຟົດຂອງທາດລະລາຍລົບໃຫ້ຈຸດຟົດຂອງທາດຜ່າລະລາຍ ເຮົາຈະໄດ້ຕົວນີ້ ແລ້ວກໍແທນຄ່າຕົວນີ້ເລີຍ ແທນຄ່າອອກຢູ່ເທົ່ານີ້. ເມື່ອໄດ້ຕົວນີ້ໄປຊອກຫາສູດໂມເລກຸນຂອງມັນ ກໍໄດ້ຕົວນີ້ເລີຍ ເຫັນບໍ່? ໂອ້ໂຫ ຕຶງມາກເນາະ. ໂອເຄບໍ່? ຜ່ານບໍ່? ຖືວ່າຄຳຖາມຕຶງຢູ່ນະ. ອັນນີ້ເປັນບົດແຂ່ງລະດັບແຂວງພຸ້ນນະ ບຸນໄຊ ແສງເດືອນ ທິບພະຈັນ ຈິດຕິນັນ. ພວກນ້ອງຮຽນຊຸດນີ້ ພວກນ້ອງຈະຮຽນແບບຄ້າຍຄື ມ.7 ເລີຍໃດ໋. ມັນຈະຕຶງໆໜ້ອຍໜຶ່ງເນາະ ເພາະວ່າປີໜ້າເຂົ້າ ມ.7 ແລ້ວງ່າຍເລີຍໃດ໋ເນາະ. ບຸນໄຊບໍ່ ແສງເດືອນ ທິບພະຈັນ ຈິດຕິນັນ ແລ້ວກະນູຈິລໍ ແລ້ວກະອາເຊົາເນາະ. ປີໜ້າ ມ.7 ຕ້ອງແມ່ນບໍ່ ອາເຊົາ? ໂດຍ ປີໜ້າ ມ.7 ຈະໄປແຂ່ງ ເຮົາຮຽນຈົບກ່ອນ. ໂອ້ໂຫ my god ໂດຍ ມີ ມ.5 ນຳ ມ.5 ມ.6 ໂດຍ ໂດຍ ອັນນີ້ແມ່ນ ທີ່ຈິງແລ້ວ ອັນຖາມວ່າຍາກບໍ່ ກໍບໍ່ໄດ້ຍາກເລີຍ. ເຮົາຮຽນໄປ ບາດນັ້ນເຮົາກໍຣີວິວຄືນແບບງ່າຍເລີຍເນາະ. ແຕ່ອາຈານຈະສອນປະສົມທັງສາມຊັ້ນເລີຍ ມ.5 ມ.6 ແລະ ມ.7 ເລີຍ. ແຕ່ວ່າຕ້ອງເປັນຫົວຂໍ້ທີ່ບໍ່ຍາກເກີນໄປ ໃຫ້ແຕ່ລະຄົນໄດ້ຮູ້ ອໍ ມັນມີແນວທາງແບບນີ້ເນາະ. ອາຈານຍັງຊິສົ່ງປຶ້ມໃຫ້ ຍັງບໍ່ທັນໄດ້ສົ່ງເທື່ອເນາະ ເພາະວ່າອາຈານຍັງສັງລວມເອົາເນື້ອຫາທີ່ເໝາະສົມ ແລ້ວອາຈານຊິປິ່ນ ແລ້ວຈະຝາກໃຫ້ແຕ່ລະຄົນນະ ໂອເຄບໍ່? ໂດຍ ໂດຍ ອັນໃດ? ໂດຍ ໝາຍຄວາມວ່າອັນທາດປະສົມນີ້ມີຢູ່ສີ່ທາດເນາະ ມີອົງປະກອບຢູ່ກາກບອນ, ຮີໂດ, ນີໂຕ ແລະ ອົກຊີເຈນ ລວມກັນນີ້ຕ້ອງ 100% ເພາະວ່າທາດປະສົມໜຶ່ງນະ ມັນບໍ່ເກີນ 100 ຈັກເທື່ອ ມັນລວມກັນຕ້ອງເທົ່າ 100% ນັ້ນນະ ເຂົ້າໃຈບໍ່? ໂດຍ ກໍຄືຕົວນີ້ເນາະ ອັນນີ້ແມ່ນຜົນລວມຂອງມັນນີ້ນະ ທັງສາມຕົວນີ້ລວມກັນ ຕົວນີ້ເປັນຄ່າບວກ ຍ້າຍເບື້ອງຂວາກໍເປັນຄ່າລົບຊີ້ນະ ແມ່ນຈິ ໂດຍ ແມ່ນແລ້ວ ກໍຄືລົບ 100 ໂດຍ ແບບນີ້ເລີຍນະ. ແມ່ນແລ້ວ ເຮົາຕ້ອງການຊອກຫຍັງ ມັນກໍຍ້າຍຕາມນັ້ນເລີຍ ກໍໄດ້ນີ້ເນາະ. ໂອເຄ ຫຼັງຈາກໄດ້ເປີເຊັນຂອງແຕ່ລະທາດແລ້ວ ມາສ້າງອັດຕາສ່ວນໂດຍມວນສານແມ່ນບໍ່? ອາຈານບອກແມ່ນບໍ່? ອັດຕາສ່ວນໂດຍມວນສານແມ່ນຕົວທີ່ອາຈານເວົ້າແມ່ນບໍ່? ທີ່ອາຈານ ທີ່ເຮົາໄດ້ອັດຕາສ່ວນຕ່ຳສຸດ ອາຈານເປັນຫຍັງອາຈານຄືບໍ່ຫານຕໍ່ນະລິນ? ຍ້ອນວ່າມັນມີເລກໜຶ່ງແມ່ນຕົວະ? ໂອເຄ ໄດ້ແລ້ວ ໂດຍ ຕໍ່ໄປຄືຕົວນີ້ ອັນນີ້ເປັນບົດໜ້າຮັກເດີ ອັນນີ້ເປັນບົດມັກອອກ ມ.4 ຂັ້ນນະຄອນຫຼວງວຽງຈັນ ແຕ່ ມ.7 ອອກມາປານໃດ ນັກຮຽນແບ່ງງານຕະຫຼອດ ຂໍ້ນີ້ນະ. ເພາະວ່າເພິ່ນບອກວ່າຖ້າປະສົມລະຫວ່າງ x ກັບ y ຖ້າປະສົມລະຫວ່າງ x ກັບ y ປະກອບມີ x ຢູ່ເທົ່ານີ້ເປີເຊັນ ສະແດງວ່າທີ່ເຫຼືອກໍຕ້ອງແມ່ນ y ແມ່ນຕົວະ? ແມ່ນຫຼືບໍ່ແມ່ນ? ໂດຍ ແຕ່ນີ້ເພິ່ນວ່າ ຮູ້ວ່າກາດ x ນີ້ນະ ມີມວນສານໜັກເທົ່ານີ້ ມີປະລິມາດເທົ່ານີ້ໃນ ATP ແລະ ກາດ y ເທົ່ານີ້ ນ້ຳໜັກເທົ່ານີ້ ເຮົາຕ້ອງເອົາຂໍ້ມູນຕົວນີ້ໄປຊອກຫາ ມວນສານອາໂຕມຂອງມັນ ແມ່ນບໍ່? ໂດຍ ກ່ອນຈະໄປຊອກຫາສູດໃດໆ ແຕ່ວ່າຂັ້ນຕອນຂອງເຮົາທຸກຄັ້ງເດີ ອາຈານ ວິທີການ ເວລາພວກນ້ອງວິເຄາະໂຈດນະ ແຕ່ລະຄົນເນາະ ຕ້ອງອ່ານນີ້ ອັນນີ້ເປັນຂັ້ນຕອນທີໜຶ່ງນະ ອັນນີ້ເປັນຂັ້ນຕອນທີໜຶ່ງ ເຮົາໝາຍໄວ້ ອັນນີ້ເປັນຂັ້ນຕອນທີໜຶ່ງໃນການຄິດໄລ່ ຂັ້ນຕອນທີໜຶ່ງ. ຂັ້ນຕອນທີສອງ ອາຈານເຮັດເປັນສີຂຽວ. ຂັ້ນຕອນທີສອງ ເປັນເງື່ອນໄຂທີ່ຈຳເປັນທີ່ເຮົາຈະຕ້ອງຊອກຫາມວນສານຂອງແຕ່ລະຕົວ ເປັນມວນສານອາໂຕມ ເພື່ອຈະຊອກຫາສູດງ່າຍດາຍ ແມ່ນເນາະ. ເຮົາກໍເລີຍໄປຊອກຫາຂັ້ນຕອນທີສອງກ່ອນເດ້ ຊອກຫາມວນສານໂມເລກຸນ. ຫຼັງຈາກນັ້ນເຮົາຈຶ່ງໄປຊອກຫາມວນສານອາໂຕມ. ອາຈານບອກວ່າ ຖ້າໂມເລກຸນປະກອບມີສອງອາໂຕມ ມີມວນສານເທົ່າ 28 ສະແດງວ່າຖ້າເປັນອາໂຕມກໍຕ້ອງແມ່ນເອົາມວນສານໂມເລກຸນຫານສອງ ແມ່ນເນາະ. ຕົວນີ້ຄືກັນ. ຫຼັງຈາກນັ້ນໄປຊອກຫາສູດງ່າຍດາຍ. ຊອກຫາສູດງ່າຍດາຍ ຮູ້ວ່າເປີເຊັນຂອງ x ນີ້ນະ ໜູຈີ ເປີເຊັນຂອງ x ບວກເປີເຊັນຂອງ y ນີ້ເທົ່າກັບ 100 ເປີເຊັນ. ອ້າວ ຖ້າຮູ້ວ່າເປີເຊັນຂອງ x ແລ້ວ ເຮົາກໍຍ້າຍໄປ ຈາກຊ້າຍຍ້າຍຂວາກໍເປັນລົບ ແມ່ນເນາະ. ເທົ່າ 100 ເພາະວ່າທາດປະສົມຂອງເຮົາລວມກັນເທົ່າ 100 ເປີເຊັນສະເໝີ. ໂດຍ ແລະກໍລົບອອກມາ ແລະຫຼັງຈາກນັ້ນສ້າງອັດຕາສ່ວນໂດຍມວນສານ ແລ້ວເຮົາກໍເອົາເປີເຊັນຂອງມັນໄປຫານດ້ວຍມວນສານອາໂຕມທີ່ຄິດໄລ່ໄດ້. ຈາກນີ້ນີ້ເນາະ ເຮົາຮູ້ວ່າ x ເທົ່າ 14 ແມ່ນບໍ່? ແມ່ນຫຼືບໍ່ແມ່ນ? ນີ້ x ເທົ່າກັບ 14 ນີ້ນະ ແລ້ວກໍ y ນີ້ເທົ່າ 16 y ເທົ່າ 16 ແລ້ວກໍຫານອອກມາ ສ້າງອັດຕາສ່ວນໂດຍມວນສານໄດ້ແກ້ອອກມາ. ແຕ່ບັງເອີນຕົວນີ້ຫານອອກມາແລ້ວ ມັນຈະເປັນ 1 ຕໍ່ 2.5 ແມ່ນບໍ່ ອາຊາວ? ອາຊາວ ຫຼັງຈຸດເປັນ 5 ສະແດງຄູນ 2 ເຂົ້າ ເຮົາຈະໄດ້ຢູ່ອັດຕາສ່ວນ 2 ຕໍ່ 5 ນີ້. ບຸນໄຊ ບຸນໄຊໄດ້ບໍ່? ຮັລໂຫຼ ໂອເຄຢູ່ຫວາ? ບຸນໄຊເປັນຈັ່ງໃດ? ໄດ້ຢູ່ເນາະ. ຕ້ອງໃຫ້ໄດ້ເດ້ເນາະ ເວລາໄປເສັງສຳລັບແຂວງຜົ້ງສາລີ ເອົາແທ້ໄດ໋ ເອົາທີໜຶ່ງໄດ໋ປີໜ້ານະ ບຸນໄຊ. ອອກມາລະຫວານຈຽບເນາະ. ໂອເຄ ສຳລັບຕົວນີ້ໄດ້ແລ້ວເນາະ. ອັນນີ້ແມ່ນເງື່ອນໄຂທີ່ອາຈານໃຫ້ມາ ແລະກະວຽກບ້ານທີ່ອາຈານສົ່ງໃຫ້ພວກນ້ອງ. ແຕ່ອາຈານບອກໄວ້ກ່ອນເນາະ ເຮົາຮຽນຄັ້ງລະ 45 ນາທີເດີ. ອາຈານຈະບໍ່ເຕັມເນາະ ອາຈານຈະບໍ່ສອນເຕັມ ເພາະວ່າອາຈານມາປະເມີນການຮັບຮູ້ຂອງຄົນ ຈະຕ້ອງຢູ່ໃນ 45 ນາທີ ຈະໂຟກັສ ແລະກະເລື່ອງອຸປະກອນຂອງພວກນ້ອງຄືກັນເນາະ ໂທລະສັບບໍ ຫຼືຄອມພິວເຕີມັນຈະຮ້ອນເນາະ. ສິ່ງສຳຄັນກໍຄືຢາກໃຫ້ແຕ່ລະຄົນໄດ້ຕິດຕາມເບິ່ງ ແລະກະຂຽນອອກມາວ່າ ອໍ ຕົວນີ້ນະ ຫຼານຍັງບໍ່ເຂົ້າໃຈ ຕົວນີ້ຍັງບໍ່ໄດ້. ຖ້າແຕ່ລະຄົນຂຽນອອກມາໃນຫົວຂໍ້ທີ່ອາຈານແນະນຳເນາະວ່າ ຈຸດໃດທີ່ເຮົາຍັງບໍ່ໄດ້ແລ້ວຖາມອາຈານນະ ມັນຈະໄດ້ເລີຍໃດ໋ເນາະ. ແສງເດືອນຄືກັນເດີ ແສງເດືອນ ແສງເດືອນ ບຸນໄຊ ນູຈີລໍ ອາຊາວ ຫຼືຄົນອື່ນໆຄືກັນເນາະ. ເພາະວ່າຖ້າຮຽນແລ້ວອາຈານຢາກໃຫ້ໄດ້ອີ່ຫຼີ ແລ້ວກໍໂອເວັນນຳເນາະ ແລ້ວກໍຄົນອື່ນໆທີ່ເຂົ້າມາຕາມຫຼັງກໍຂໍໃຫ້ສະຫຼຸບ ເອກະສານອາຈານສົ່ງໃຫ້ຢູ່ແລ້ວ. ໂດຍ ຕົວໃດ? ຕົວນີ້ບໍ່? ອໍ ກະເອົາ 2 ຄູນ 1 ກໍອອກ 2 ເລີຍເນາະ ຄູນທັງໝົດເລີຍ. ແມ່ນ 2 ນີ້ຈະຄູນ 1 2 ຄູນ 2.5 ກໍອອກ 5 ອັດຕາສ່ວນໄດ້ 2 ຕໍ່ 5 ເຂົ້າໃຈບໍ່? ໂອເຄ ອັນນີ້ອາຈານກະ ຄຳຖາມອາຈານເພີ່ມເຂົ້າມາໃໝ່ເດ້ ລຽນ ຄຳຖາມອາຈານເພີ່ມມາໃໝ່ ແລະອັບເດດເນາະ. ບັດນີ້ຄຳຖາມອາຈານໃຫ້ວຽກບ້ານກໍຄືຂໍ້ທີ 1 ນີ້ເນາະ. ຂໍ້ທີ 1 ແກ້ໂດຍໃຊ້ກົດເກນຂອງເກລຸຊັກກໍໄດ້ເນາະ ຫຼືຈະໃຊ້ເງື່ອນໄຂໃດກໍໄດ້ ສຸດແລ້ວແຕ່ແກ້ອອກມາ. ເຊິ່ງແກ້ຄືກັບທາດປະສົມຮີໂດຄາບອນນະ ຈື່ບໍ່? ຕົວນີ້ນະ ຄ້າຍກັນ ແຕ່ວ່າເຂົາເຈົ້າໃຫ້ປະລິມານຕ່າງກັນ ບໍ່ໄດ້ໃຫ້ເປັນບໍລິມາດໝົດນະ. ສະແດງວ່າຕົວນີ້ນະ ຕົວທີໜຶ່ງ ເຂົາເຈົ້າໃຫ້ເປັນຈຳນວນໂມນມາ 1 ໂມນເນາະ. ໃຊ້ອົກຊີເຈນຢູ່ 208 ສະແດງວ່າ 208 ຫານຫຍັງ? ຮະ? 208 ຫານດ້ວຍມວນສານໂມເລກຸນຂອງອົກຊີເຈນແມ່ນຕົວະ ແມ່ນບໍ່? ໂດຍ ກາສຄາບອນນິກນີ້ຈະຕ້ອງຫານຫຍັງຕົວນີ້? ໂດຍ ອັນນີ້ຫານຫຍັງ? ໂອເຄ ແລ້ວເຮົາໄປຊອກຫາຄ່າຂອງ x ກັບ y ແຕ່ຕົວນີ້ຕ້ອງຂຽນສົມຜົນທົ່ວໄປນະ ຊອກຫາຄ່າຂອງ x ກັບ y ແລ້ວມາຂຽນສູດໂມເລກຸນ ເຂົ້າໃຈເນາະບຸນໄຊ? ໂດຍ ນີ້ແປວ່າໄດ້ບໍ່? ຮະ? ໜ້ອຍໜຶ່ງ ໂອເຄ ລອງຝຶກແກ້ເບິ່ງ ແຕ່ອັນນີ້ກໍໂຄດຕຶງເລີຍ ໂອ້ໂຫ ອະໄລເນຍ? ອັນນີ້ແກ້ເດີ ເພິ່ນໃຫ້ຊອກຫາສອງສູດເລີຍໄດ໋ ມີຢູ່ສອງກໍລະນີເນາະ ເຮົາສັງເກດອັນນີ້ເປັນສູດຕົວທີໜຶ່ງ ກັບສູດຕົວທີສອງ ແຕ່ຢ່າລືມວ່າຕົວນີ້ນະ ເປີເຊັນນີ້ເຂົາເຈົ້າໃຫ້ມາລັອກ ເຮົາບໍ່ໄດ້ນຳໃຊ້ ລິນ ເປີເຊັນນີ້ບໍ່ໄດ້ໃຊ້ນະ ມີແຕ່ເອົາຕົວນີ້ ເຮົາເຫັນວ່າເຂົາເຈົ້າໃຫ້ອັດຕາສ່ວນໂມນມາ ເຮົາຕ້ອງມາຫານໃຫ້ຈຳນວນໂມນນ້ອຍສຸດແມ່ນຕົວະ? ມີສອງກໍລະນີ ແລ້ວເຮົາກໍໄດ້ສູດເລີຍ ແຕ່ຢ່າລືມວ່າຂຽນສົມຜົນອອກມາກ່ອນ ຖ້າເມື່ອກີ້ອາຈານຂຽນ x ກັບ y ແມ່ນຕົວະ ຫັ້ນນະ ແຕ່ອັນນີ້ຂຽນ x ກັບ a ບໍ່ວ່າຂຽນບໍ່ໄດ້ ເກີນໄປ. ແມ່ນ ທີ່ຈິງອັນນີ້ອັດຕາສ່ວນ ຖ້າເຂົາເຈົ້າໃຫ້ອັນປົກກະຕິ ຖ້າກົດເກນເກລິສັກ ເຮົາຈະໃຊ້ໃນບໍລິມາດ ແຕ່ຖ້າຈຳນວນໂມນກໍຫານອັດຕາສ່ວນທີ່ຕ່ຳສຸດຄືເກົ່າ. ແລ້ວກໍແກ້ວຽກບ້ານສອງຂໍ້ຊະ ຂໍ້ໜຶ່ງກັບຂໍ້ສອງຊະນະ ມື້ອື່ນອາຈານມາສະເຫຼີຍ ແຕ່ວ່າຕ້ອງແກ້ສົ່ງນະ. ໂອເຄບໍ່? ເຊົ້າໄດ້ບໍ່? ເຊົ້າ ເຊົ້າ ໄດ້ນະ ໂອເຄ. ຕ້ອງຂຽນງາມເດີ ແຕ່ລະຄົນຕ້ອງພະຍາຍາມຂຽນນະ. ຜູ້ໃດວ່າ ເອີ ຂຽນບໍ່ໄດ້ ບໍ່ໄດ້ ບໍ່ໄດ້ ບໍ່ໄດ້ນີ້ບໍ່ຂຽນ. ໂອເຄ ສຳລັບມື້ນີ້ຂໍລາໄປກ່ອນ ແລ້ວພົບກັນໃໝ່ ສະບາຍດີ ບາຍບາຍ.